ນີ້ບ່າວໄຊພາຍເຮືອທຸກຄົນ. ຂ້າງຫຼັງກໍຄືສາວນຽງກັບບ່າວບຸນຕາທຸກຄົນ. ຫຼາຍຜັກມື້ນີ້ທຸກຄົນ. ນີ້ ປະໄນໂບຣ ປາຍບັດຊາຣ ຈ້າແອມລຶ ເຕັມຕະກ້າເລີຍເນາະ. ແມ່ນ. ບ່າວໄຊບອກວ່າຊິເມືອແລ້ວ ຫິວເຂົ້າ ຫິວເຂົ້າແລ້ວ. ໂອ້. ສະບາຍດີທຸກຄົນ ຕອນນີ້ສາວສຸກກໍຊິເຂົ້າປ່າກັບສາວນຽງເດີທຸກຄົນ ກັບທີມງານບ່າວບຸນຕາ ບ່າວໄຊທຸກຄົນ. ບ່າວບຸນຕາກັບບ່າວໄຊໄປກ່ອນທຸກຄົນ ຕອນນີ້ຍັງເຫຼືອສາວສຸກເດີ. ໄປນຳກັນເດີທຸກຄົນ. ໃຊ້ເຮືອເນາະ ອັນນີ້ບໍ່ແມ່ນ ແນ່ນອນ ໄປຈົມນ້ຳ. ເອົາ ທຸກຄົນ ຕອນນີ້ກະສາວສຸກກະພໍ້ສາວນຽງແລ້ວເດ້. ສະບາຍດີສາວນຽງ. ສະບາຍດີ. ເຮົາຊິໄປໃສຢູ່ຕອນນີ້? ໄປເກັບຜັກ ແຄມເຊລະນອງເນາະ. ຕອນນີ້ເຮົາກະໄປກັບທີມງານບ່າວບຸນຕາ ບ່າວໄຊເດີທຸກຄົນ. ສະບາຍດີ. ເຂົ້າປ່າມື້ນີ້. ສະບາຍດີເດີ FC ບ່າວສຸກ ສາວສຸກ ແມ່ນບ່າວສຸກ. ມື້ນີ້ເຮົາກະຊິຕາມຕິດວິຖີຊີວິດນ້ອງໆສອງຄົນທຸກຄົນ. ແມ່ນ ໄປກັບບ່າວໄຊ. ແມ່ນ ເພາະວ່າເຮົາກະເຫັນແຕ່ໃນຄລິບນ້ອງເນາະ. ແມ່ນ ນ້ອງເລາະທ່ຽວທຳມະຊາດ ຫາລ້ຽງງົວບໍ່ ສຸດຍອດຫຼາຍເດ້. ແມ່ນ ຕັດບັ້ງເຂົ້າຫຼາມ ກະເປັນຕາມ່ວນ. ມື້ນີ້ກະຕາມຕິດວິຖີຊີວິດນ້ອງ ນ້ອງໆກະພາເຮົາເລາະເຊເລາະປ່າ ຫາຢູ່ຫາກິນ. ນ້ອງໆກະພາຍເຮືອກະເກັ່ງເດ້. ແມ່ນ ສາວລາວເຂດນີ້ຂະຫຍັນສຸດຍອດ. ຈະໄດ້ກະໄປນຳກັນເດີທຸກຄົນ ໄປເບິ່ງນຳກັນທຸກຄົນວ່າຈະເປັນແບບໃດ ຫຼືວ່າຊິໄດ້ຫຍັງໄດ້ກິນ ອັນນ່າ ແລງ ຊິໄດ້ຫຍັງກິນແລງທຸກຄົນ. ໄປ ກໍໄປເບິ່ງນຳກັນ. ເອົາ ໄປນຳກັນເລີຍ. ເອົາ ເບິ່ງທຸກຄົນເດີ ເສັ້ນທາງທີ່ນ້ອງໆພາເຮົາເຂົ້າປ່າມື້ນີ້ພີ່ນ້ອງ. ໂອ້ ສຸດຍອດຫຼາຍເລີຍ. ເສັ້ນທາງມັນກະຊິລຳບາກແດ່ພີ່ນ້ອງເອີຍ ເພາະວ່າຊາວລາວກະ ເຂົາເຈົ້າກະເຄີຍຫາຢູ່ຫາກິນໄດ້ຖະໜັດພີ່ນ້ອງເອີຍ. ບຳຕາກະຊິນຳບໍ່ທັນແລ້ວ. ເອົາ ໄດ້ພໍ້ທີມງານຫັ້ນແລ້ວ. ເປັນຈັ່ງໃດ ເມື່ອຍບໍ່? ເມື່ອຍ ເມື່ອຍເນາະ. ແມ່ນ. ໂອ້ ບຳຕາຈົນນຳບໍ່ທັນເດີທຸກຄົນ. ຂະໜາດນ້ອງໆກະຖືໄມ້ພາຍ ແລ້ວກະຍ່າງໄວຂະໜາດໃດ ເຂົາຍ່າງເດ້. ເປັນໃດ ຊິຮອດແລ້ວບໍ່? ຊິຮອດເຊແລ້ວ? ຍັງບໍ່ຮອດ. ເຊຮອດແລ້ວ. ເຊຮອດແລ້ວບໍ່? ແມ່ນ. ອັນນີ້ເຊລະນອງເນາະ. ແມ່ນ. ເບິ່ງທຸກຄົນ ເຂົາເຈົ້າໃສ່ມອງຢູ່ກາງເຊລະນອງເລີຍ ສຸດຍອດ. ໄປ ເອົາ ທຸກຄົນເອີຍ ມື້ນີ້ກະຊິຮອດບັນຍາກາດແລ້ວ ທີ່ເຮົາເດີນທາງມານີ້ ຈຸດໝາຍປາຍທາງແລ້ວເດີພີ່ນ້ອງ. ໂອ້ ເພື່ອຊິຕາມຕິດວິຖີຊີວິດຊາວລາວ ບໍ່ແມ່ນເລື່ອງງ່າຍໆເດີພີ່ນ້ອງເອີຍ. ສຸດຍອດ ສຸດຍອດ. ສາວນຽງໃສວ່າ ມີເຮືອບໍ່? ບໍ່ມີ. ເອົ້າ ໄປຈັ່ງໃດບັດນີ້? ເຮືອກໍບໍ່ມີ. ເອົາໄປໃສ່ເນາະ. ແມ່ນ. ວິຖີຊີວິດນ້ອງໆ ໂອ້ຍ ເພື່ອຊິຕາມຕິດວິຖີຊີວິດນ້ອງ ແມ່ນງ່າຍເດ້ທຸກຄົນ ຫາຢູ່ຫາກິນ. ທຳມະດາເນາະ. ຜູ້ໃດເຮືອເດ້. ໂອ້ ສຸດຍອດຫຼາຍເລີຍ ທຳມະຊາດຄືນີ້ພີ່ນ້ອງ ສຸດຍອດ ສຸດຍອດ. ຊາວອ່າວປາເນາະ. ແມ່ນ. ໂອ້ ໃສ່ມອງອ່າວປາ ຫາຢູ່ຫາກິນແບບບ້ານໆ ຕາມເຊລະນອງ ບ້ານເຮົາເດີທຸກຄົນ. ສຸດຍອດຫຼາຍ. ເຮົາກໍຊິເລາະເໜືອພຸ້ນລະພີ່ນ້ອງເອີຍ ຊິເລາະໃຕ້ພຸ້ນລະພີ່ນ້ອງ. ເລາະເໜືອເລາະໃຕ້ມື້ນີ້ເບິດມື້ແລ້ວພີ່ນ້ອງເອີຍ ຫາຢູ່ຫາກິນກັບນ້ອງໆ. ນ້ອງວ່າມີອາຫານຜັກຫຼາກຫຼາຍ ມີຫຍັງກໍເອົາ. ຫັນໜໍ່ໄມ້ກໍເອົາໜໍ່ໄມ້. ຜັກຫຍັງນີ້ນະ? ໝາກ ຜັກນ້ຳບໍ່? ຜັກນ້ຳ. ໝາກສະຫຼຽງ ແມ່ນບໍ່? ໝາກສະຫຼຽງ. ໂອ້ ສຸດຍອດ ສຸດຍອດ ທຳມະຊາດຄືນີ້ພີ່ນ້ອງ. ເຂົາໃສ່ກະແຈບໍ່? ເອົ້າ ໄປອີກ ໄປທາງນັ້ນນະ. ໂອ້ ເຮືອເຂົາເຈົ້າໄປທາງພຸ້ນແລ້ວທຸກຄົນ. ສຸດຍອດຫຼາຍເລີຍທຳມະຊາດ ຕາມແຄມເຊລະນອງເດີ. ເບິ່ງພີ່ນ້ອງ ສາວສຸກກັບສາວອານຽງເອີ້ນຊາວບ້ານເອົາໄປເຮືອທາງໂນ້ນພີ່ນ້ອງ. ອູ້ ເອົາ ຄືບໍ່ເອົາ ສາວສຸກ ເອົາແລ້ວໄໝ? ໂອ້ ນີ້ທຸກຄົນ ກໍຄືຜັກຂະແໝກບ້ານເຮົາ ກິນກັບລາບ ໄປດອງມື້ອື່ນ ຈະນ້ອຍບໍ່? ແຊບ. ອໍ ເວລາຊິເມືອເນາະ ເອົາເນາະ ເອົາ ກິນໄດ້ບໍ່? ກິນເລີຍເນາະ ກິນເລີຍ ບໍ່ຂົມ ບໍ່. ໂອ້ ສຸດຍອດ ແນວເບິ່ງກ້ອງນີ້ເດີ ແຊບຫຼາຍ. ອະລ່ອຍບໍ່? ອະລ່ອຍ. ໃຫ້ໝາກ 10 ເລີຍເນາະ ໝາກ 20 ໝາກ 20 ເລີຍ. ແຕ່ແນວກິນທຳມະຊາດເນາະ ແມ່ນ ຜັກທຳມະຊາດທຸກຄົນ. ລອງກິນເບິ່ງ ຈະກິນ ກິນແລ້ວເບິ່ງບໍ່ໃສ່ ລະວັງແຂ້ວຫຼົ່ນເດ້. ເອົາ ທີມງານເຮົາລອງກິນລອງເບິ່ງ ຜັກສົດໆ ກິນຄື ຄືງົວ. ແຊບຫຼາຍ ແຊບຫຼາຍ ແຊບຫຼາຍ. ສາວນຽງບໍ່ກິນບໍ່ ສາວນຽງ? ກິນບໍ່ໄດ້ ເຈັບທ້ອງ. ສາວນຽງວ່າເຈັບທ້ອງແລ້ວ ຂ້ອຍກິນບໍ່ໄດ້ ຄືເຂົາ. ແຊບບໍ່? ເອົາ ຕອນນີ້ເຮົາກໍພັກຜ່ອນກ່ອນທຸກຄົນເອີຍ ຊິລໍຖ້າເຮືອຊາວບ້ານກ່ອນ. ສາວສຸກ ເຈົ້າເອີ້ນລອງເບິ່ງ ເຮືອໃຫ້ເຂົາເຈົ້າສົ່ງມາພີ້. ອາລອງຕົວ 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 ອາລອງຕົວ. ແມ່ນ. ຈັກໜ້ອຍເຂົາເຈົ້າມາບໍ່? ແມ່ນ. ເຈົ້າເອີ້ນອີກລອງເບິ່ງ. ເອົາ ອາລອງຕົວ ລອງຕົວ ລອງຕົວ ເພິ່ນວ່າ. ແມ່ນ. ມີຄົນຢູ່ທາງໂນ້ນບໍ່? ແມ່ນ. ໂອ້ ພີ່ນ້ອງເອີຍ ເອົາ ກໍຄືເຂົາເຈົ້າເອີ້ນອາລອງຕົວ ອາລອງຕົວກໍຄືເອົາເຮືອມາພີ້ເດີ. ລອງຕົວຄືກັນ. ສາວນຽງກໍຄືເມື່ອຍຫຼາຍ ເພິ່ນວ່າເອີ້ນບໍ່ໄດ້ແລ້ວ. ທຸກຄົນ ຕອນນີ້ເຮົາກໍຊິພັກຜ່ອນ ຊິພັກຜ່ອນກ່ອນທຸກຄົນ ມາທ່າເຮືອກ່ອນ. ນີ້ທີມງານເຮົາ ສາວນຽງກໍເມື່ອຍເດ້ ຕອນນີ້ທ່າເຮືອ ບ່າວໄຊກໍເມື່ອຍ. ໂອ້ ເຮືອແຕກ ເຮືອແຕກເລີຍ. ເຮົາກໍລໍທ່າເຮືອທຸກຄົນ. ອ້າວ ທຸກຄົນ ຕອນນີ້ກໍມາກິນ ທຸກຄົນ ຕອນນີ້ສາວສຸກກໍຊິເກັບຜັກກ່ອນເດີ. ຜັກນີ້ບໍ່? ແມ່ນ. ຜັກຫຍັງບ້ານເຈົ້າເອີ້ນ? ບັດຊາ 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 ບັດຊາຄືຜັກນ້ຳເນາະ. ແມ່ນ. ໂອ້ ຜັກນ້ຳກຳລັງງາມເລີຍທຸກຄົນ ງາມຄືເຈົ້າຂອງເລີຍ. ອາຈານ ອາຈານຍັງຕົດແຕກແລ້ວ. ຊວນເກົາລະໂຕ. ຈ້າ ສ່ຳນີ້. ໂອ້ ເລີ. ເຈົ້າກິນໄດ້ກໍກິນ. ເອົາ ໝານບໍ່ ສາວນາງ? ໝານໆ ນີ້. ອໍ ເບິ່ງສາວໆ ກຳລັງເອົາຜັກເດີທຸກຄົນ. ນີ້ ຜັກໜາມກຳລັງອອກໃໝ່ ເບິ່ງນີ້. ໂອ້ ສຸດຍອດ ງາມຫຼາຍເລີຍທຸກຄົນເອີຍ. ນີ້ ງາມໆ ພີ່ນ້ອງ. ໂອເຄ ທຸກຄົນ ເກັບຜັກ ເບິ່ງວິຖີຊີວິດຊາວລາວສອງຄົນ ດຳລົງຊີວິດຕິດກັບ ເອົາບໍ່? ງາມເນາະນີ້ເນາະ. ເອົາຜັກກ່ອນ. ເປັນໃດຜູ້ສາວ ໝານບໍ່ເຈົ້າ? ເບິ່ງເບົາຕານີ້ ເຫັນບໍ່? ເຫັນ. ໝານຄືກັນ. ເອົາ ຫາຕໍ່ ຫາຕໍ່. ໂອ້ ລຳບາກຫຼາຍທຸກຄົນ ລົມມັນແຮງພີ່ນ້ອງເອີຍ ເພື່ອຊິໄດ້ຫາຜັກ. ເບິ່ງທຸກຄົນ ຜັກງາມ. ໃສ່ກາເລີຍ ໃສ່ກາເລີຍ. ບ່າວບຸນຕາກະບໍ່ໄດ້ເຫັນຜັກ ຕາຫຼຽວເຈີ. ຕາຫຼຽວເຈີ. ເອົາ ທຸກຄົນ ຕອນນີ້ສາວສຸກກໍຊິເກັບຜັກກ່ອນເດີ. ແຕ່ທຸກຄົນນະ ມືກ້ອງ ມືກ້ອງຕອນນີ້ນີ້ ຊິເລະແລ້ວ ຊິເລະແລ້ວ. ນີ້ ເຫັນຜັກງາມໃຫຍ່ໆເລີຍທຸກຄົນ. ໂອ້ ງາມຫຼາຍ. ຜັກຫຍັງສາວສຸກ? ບັດຊັດ ບັດຊັດ ຄືຜັກໜາມເດີທຸກຄົນເດີ. ບໍ່ຮອດຊ້ຳ. ນີ້ ງາມ. ເຮັດແນວໃດກິນຜັກອັນນີ້? ຕົ້ມ ຕົ້ມ. ແມ່ນ. ໂອ້ ທຸກຄົນ ມື້ນີ້ກໍບ່າວໄຊກໍອັບເດດວິຖີຊີວິດນ້ອງໆ ໃຫ້ທຸກຄົນໄດ້ຊົມນຳ ວ່າການດຳລົງຊີວິດເຂດນີ້ເປັນຈັ່ງໃດ. ໄປໝ່ອງໃໝ່ອີກທຸກຄົນ. ເອົາ ສອງ ສາມ. ຄົນ ຕອນນີ້ສາວສຸກກໍຊິກັບບ້ານແລ້ວເດີ. ນີ້ບ່າວໄຊ ພາຍເຮືອທຸກຄົນ. ຂ້າງຫຼັງກໍຄືສາວນາງກັບບ່າວບຸນຕາທຸກຄົນ. ໂອ້ ພາຍຜັກມື້ນີ້ທຸກຄົນ. ນີ້ ປະໄນໂບຣ ປາຍບັດຊັດ ຈ້າແອມລຶ ເຕັມຕະກ້າເລີຍເນາະ. ແມ່ນ. ບ່າວໄຊບອກວ່າຊິເມືອແລ້ວ ຫິວເຂົ້າ ຫິວເຂົ້າແລ້ວ. ໂອ້ ແຕ່ສາວສຸກຍັງບໍ່ຫິວເຂົ້າທຸກຄົນ. ຕອນນີ້ສາວສຸກກໍຊິກັບບ້ານແລ້ວເດີ. ນີ້ທີມງານສາວສຸກ ນີ້ ສຸດຍອດເລີຍ ບ່າວບຸນຕາ ບ່າວໄຊກໍເມື່ອຍເນາະ ສຸດຍອດເລີຍ ຫິວເຂົ້າແລ້ວ. ຕອນນີ້ກໍຊິກັບບ້ານແລ້ວທຸກຄົນ. ຫຼັງຈາກສາວສຸກໄປຫາຜັກແລ້ວ ຕອນນີ້ສາວສຸກກໍຊິເມືອເດີທຸກຄົນ. ໃຜເຫັນຄລິບນີ້ແລ້ວກໍຝາກກົດໄລກົດແຊເດີ ຝາກຕິດຕາມສຸກແດ່ເດີ. ຂອບໃຈ ສະບາຍດີ ບາຍບາຍ.